ເອົາ ສະບາຍດີ FC ມື້ນີ້ກໍ ມື້ເຮົາມາເຕະບານເນາະ ມື້ນີ້ເປັນຂັນບຸນເຂົ້າພັນສາຢູ່ໂຄກສານ ວ່າທີມງານເຮົາກໍມາແຕ່ເຊົ້າເນາະ ຖືວ່າແມ່ນຄູ່ຕໍ່ໄປເນາະ ຊິເປັນຈັ່ງໃດກໍຝາກ FC ທຸກຄົນຕິດຕາມ. ໂຊ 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 ອັນນີ້ຈະເອີ້ນວ່າຊົງຕີນຕັດແທ້ເນາະ. ຈະໄດ້ໂຄ້ດ ຮະ ໄອ້ ຈັກໜ້ອຍລົງໄປວາງເກມ ໃຊ້ສຳພາລະ ໄປວາງເກມວ່າບັ້ນໃໝ່ ເຕະກັບທີມເສືອມ່ວງ ຊິອອກເປັນມາຈັ່ງໃດ ຖາມ ກ້ອນໃຫຍ່ເບິດ. ນີ້ກອງຕີມາແລ້ວ ກອງຕີ. ໂອ້ຍ ຍັດໃສ່ແລ້ວຍັບອອກໄປ. ຂໍໂທດ ຂໍໂທດ ຂໍໂທດເດີ ຄົນກັນເອງເນາະ. ຂໍໂທດເດີ ຄົນກັນເອງເນາະ. ພວກແທ້ ຊື້ມາ 80 ພຸ້ນ ທີ່ບໍ່ໃສ່. ເອົາ ຊື້ຖົງຕີນໄທພຸ້ນເດ້ 80 ເອີ. ໂຫດເນາະ. ອັນບໍ່ແມ່ນຫຍັງເດ້ ອັນກູຊິໃສ່ສີຟ້າເປັນຫຍັງໄດ໋ ເພິ່ນຊື້ມາແລ້ວ ເອີ ຊິປ່ຽນບໍ່ໄດ້. 80 ພັນໄດ້ສົ່ງພ້ອມ ຂອງມັນໄດ້ແຕ່ຖົງຕີນ. ອ້າວ ຄົນມີເງິນເນາະ. ເອົາ ເຂົ້າໄປຮ້ານ ມັນມີເສັ້ນບາງໆ ລະຫວ່າງມີເງິນກັບໂງ່ເທົ່ານັ້ນເດ້. ເອົາ ຕອນນີ້ກັບທີມເຮົາກັບກຽມລົງຄູ່ຕໍ່ໄປເນາະ ມາເບິ່ງວ່າຜົນງານທີມເຮົາຊິເປັນຈັ່ງໃດເນາະ. ມາເອົາແຊມຕົວະ. ມາພ້ອມໄດ້ເດ້. ກັບຕັນ ພ້ອມບໍ່ມື້ນີ້? ພ້ອມແລ້ວ ພ້ອມເກີນຮ້ອຍ. ຄິດເນາະ 100 ກັບ 101. ມາເຕັມຮູບແບບ ເສື້ອແດງ ໂສ້ງແດງ ແດງເບິດໂຕ. ໃຄແຕ່ບໍ່ແມ່ນເກີບແດງ. ໃຄແຕ່ເກີບບໍ່ແດງ ແຕ່ໃຈກໍຍັງບໍ່ແດງ. ໄດ້ບໍ່ ຫຼືວ່າໄດ້ເຕະອີກທີມຢືນ? ທີມຢືນຮອບຊິມານີ້ ຕ້ອງໄດ້ຖ້າເຕະກັບທີມທີ່ວ່າສອງ ເອີ ແລະ ສອງທີມທີ່ເຮົາຊະນະໄປຈົກກັນໄປຢືນທີມໜຶ່ງ ເອີ ກັບສີ ບໍ່ໄດ້ຄົບນະ ດັບແລກຄືລົງໄດ້ຢູ່ຫວາ? ທັນໄດ້ລະ ໂຕເຕະ ໂຕເຕະທາງໜ້ານະ ແລກຄືໄດ້ລົງ ບໍ່ຕ້ອງອອກປີກເດີ. ກາງ ກາງສາມ ອັນລະ ຕົງກາງກໍສອງ ຫ້າມອອກ ອອກກາງສອງໂຕຫ້າມອອກ ມີແຕ່ໂຕ ເອີ ມີແຕ່ໂຕເທິງນີ້ ໂຕກາງໂຕກ້າ ໃຫ້ບັກດຳໂຕນັ້ນໂຕເທິງສອງໂຕ ດຳກັບບັກເກສອງໂຕ ໃຫ້ບັກດຳເປັນໂຕລົງເອົາ ແລ້ວມີສາມໂຕນີ້ ຄົນຂຶ້ນໂຕໜຶ່ງ ດຽວຈະຂຶ້ນເປັນສອງຄົນເດ້ ເອີ ເຂົ້າໃຈດີ ກັບກາງກໍຂຶ້ນໂຕໜຶ່ງໄດ້ ແຕ່ວ່າໂຕໜຶ່ງຕ້ອງຢູ່ເຊບຕີ້ ເຊບຕີ້ ເພາະວ່າສາມໂຕຂ້າງຫຼັງກັບໂຕນີ້ ເອີ ເຊບຕີ້ໄວ້ ເອົາ ເອົາ ເອົາ.